ສະບາຍດີສອງແມ່ລູກ ມື້ນີ້ພີ່ນ້ອງ. ສະບາຍດີ. ເອົາໃຫ້ອັນເປົ່າໃສ່ນ້ອງໆເພິ່ນກໍພໍແລ້ວເນາະ ບໍ່ຈັນຄົນຂີ້ໜາວພີ່ນ້ອງເອີຍ. ອັນໃສ່ໄມແດ່ເນາະ. ອັນນີ້ບໍແມ່ເຈົ້າ? ໂດຍ. ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເຫັນຈັກເທື່ອເນາະ. ໂດຍ. ບໍ່ຄ່ອຍໄດ້ຢູ່ເຮືອນເນາະແມ່ເນາະ. ໂດຍ. ບໍ່ ຫຼືວ່າຈັ່ງໃດ? ອັນນັ້ນເດ ແບບແມ່ຂ້ອຍບໍ່ຢາກອົບ. ບໍ່ຢາກໃສ່ເສື້ອແຂນຍາວ. ໂດຍ ແມ່ຂ້ອຍບໍ່ມັກ ແຕ່ຂ້ອຍຄັນໄປສວນນີ້ ປິດ ເຫັນແຕ່ຕາ. ໂອ້ ກໍເລີຍຂາວ. ໂດຍ. ພີ່ນ້ອງເນາະ ເອົາທຳຄວາມຮູ້ຈັກກັນກ່ອນ. ຕັ້ງແຕ່ມາສຳພາດນ້ອງເພິ່ນ ຍັງບໍ່ເຄີຍໄດ້ຮູ້ຊື່ສຽງຂອງຜູ້ເປັນແມ່ສ່ຳໃດນີ້ເນາະ. ຂໍໂທດເດີແມ່ ອັນແມ່ຊື່ຫຍັງນໍ? ແມ່ນາງຟັງ. ອັນຊື່ລາວເອງຫັ້ນນະ. ກຳ. ຊື່ອັນກຳ. ໂດຍ. ມີນາມສະກຸນບໍ່ແມ່? ມີຕໍ່ໄປອີກບໍ່? ກຳຫຍັງ? ກຳປັ້ນ ກຳອັນນະ ກົບ ກຳຂຽດ. ບໍ່ແມ່ນ ບໍ່ມີແລ້ວ. ມີແຕ່ກຳຢ່າງດຽວ. ໂອ້ ກຳໄລ ແມ່ກຳໄລເດີ ບັດນີ້ເດີ. ເອົາບໍ່ ຊິຊື້ ປະມານ 1 ລ້ານກັບ 5 ແສນ ຊິໄດ້ໃຫ້ນາຍບ້ານຄົນນີ້. ໂດຍ. ເນາະ ກະຢາກບອກວ່າໃຫ້ລໍກ່ອນເນາະ ປະມານ ໂດຍ ອີກຈັກສອງສາມມື້. ໂດຍ. ເພາະວ່າຫຍັງພີ່ນ້ອງ ກະຄືມື້ອື່ນນີ້ເນາະ ວ່າຈັນຊິໄດ້ຂໍໂຕກັບບ້ານກ່ອນ. ໂດຍ. ເນາະ. ເນາະ ພາບກະສີມົວໆ ສີຄ້ຳໆ ດຳໆ ໜ້ອຍໜຶ່ງເດີພີ່ນ້ອງເອີຍເນາະ. ບໍ່ຮູ້ວ່າມັນເປັນເພາະຕອນຄ່ຳ ຫຼືວ່າເພາະໜ້າບ່າວຈັນດຳເອງເນາະ ອັນນີ້ພີ່ນ້ອງເອີຍ. ປາດໂທ້ ເອົ້າ ມືດມົວແລ້ວເດ້ນີ້ພີ່ນ້ອງເອີຍເນາະ. ຕອນນີ້ກະ 6 ໂມງກວ່າໆ ຄ່ຳແລ້ວພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ເອົ້າ ຄວາມມືດມິດກຳລັງຊິເຂົ້າມາ ຄວາມສະຫວ່າງໄສໄວກຳລັງຊິຫາຍໄປພີ່ນ້ອງເອີຍເນາະ. ເອົ້າ ກ່ອນອື່ນເດີພີ່ນ້ອງເອີຍເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ. ມື້ນີ້ທາງບ່າວຈັນຕັດພາບບັນຍາກາດມາທາງບ້ານຂອງນ້ອງປັອບປີ້ພີ່ນ້ອງເອີຍເນາະ ຊິມາຊີ້ແຈງ ຫຼືວ່າມາບອກນ້ອງເພິ່ນກ່ອນເນາະ ເພາະວ່າທາງບ່າວຈັນນະ ມື້ອື່ນນີ້ພີ່ນ້ອງເອີຍ ແມ່ນຊິໄດ້ຂໍໂຕລ່ຳລາເນາະ ກັບເມືອບ້ານກ່ອນພີ່ນ້ອງເອີຍເນາະ. ບໍ່ແມ່ນວ່າກັບເມືອຫາລູກຫາເມຍດອກພີ່ນ້ອງເອີຍ ເມືອພານ້ອງນ້ຳເຜິ້ງເນາະ ທີ່ວ່າເຂົ່າແຕກເຂົ່າຫັກຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນຊິໄດ້ພາເພິ່ນໄປຝັ່ງໄທເນາະ ແມ່ວັນສຸລິເພັດເພິ່ນຝາກຝັງມາໃຫ້ວ່າ ຢາກໄປໃຫ້ມັນສຸດວ່າຊັ້ນພີ່ນ້ອງເນາະ ປິ່ນປົວບໍ່ໄດ້ ຫຼືວ່າເປັນຈັ່ງໃດກໍຈັ່ງວ່າກັນວ່າຊັ້ນພີ່ນ້ອງເອີຍ. ມື້ນີ້ກໍເລີຍນີ້ ເຫັນທາງບ່າວບຸນເພິ່ນຄືກັນພີ່ນ້ອງເອີຍເນາະ. ນີ້ ບ່າວບຸນເພິ່ນກໍໜ້າເລະຄືກັນພີ່ນ້ອງເອີຍ ບໍ່ແມ່ນເປັນນຳຂ້ອຍຊະອັນນີ້ເນາະ. ໂອ້ ມັນເລະແຕ່ໃດມາເລີຍຂ້ອຍນະ. ເອົາ ສະບາຍດີເດີເນາະ. ເປັນຈັ່ງໃດມື້ອື່ນບໍ່ໄປນຳກັນບໍ່? ໄປໃສເຮີ້ຍ? ອ້າວ ຊິລົງພຸ້ນແຫຼະເນາະ ພານ້ອງເພິ່ນຂ້າມຝັ່ງທົ່ງຝັ່ງໄທ ຮັກສານ້ອງເພິ່ນແລ້ວເວົ້າເນາະ. ເອີ ຊິພາໄປພຸ້ນຕໍ່ບໍ່? ແມ່ນ. ອໍ ວ່າຈະໄປເບິ່ງໃຫ້ມັນສຸດນີ້ແຫຼະວ່າຊັ້ນເນາະ. ໂດຍ. ຖ້າຝັ່ງໄທເພິ່ນຕວດເພິ່ນຫຍັງມາແລ້ວວ່າຜ່າບໍ່ໄດ້ຈັ່ງຊັ້ນຈັ່ງຊີ້ເດ້ ຈັ່ງວ່າກັນໃໝ່ວ່າຊັ້ນນະ. ຜ່າໄດ້ກໍຜ່າຢູ່ພຸ້ນເລີຍ. ແມ່ນເນາະ. ນັ້ນແຫຼະພີ່ນ້ອງເອີຍ. ເອົາ ເອົາເນາະ ຄືວ່າແລ້ວ ຢ້ານບໍ່ໄດ້ໄປນຳເດີບ່າວຈັນເດີ. ເພາະວ່ານີ້ແຫຼະຍັງທັນໄດ້ເມືອ. ຖ້າເມືອກໍຊິໄປນຳຢູ່. ເພາະວ່າຊິຖືໂອກາດນີ້ພາລູກໄປຫຼິ້ນເລີຍຫັ້ນນະ ແຕ່ວ່າຢ້ານບໍ່ໄດ້ໄປເນາະ ເນາະ ມີແຕ່ວ່າ ກັນໄປເນາະ ມີແຕ່ຂ້ອຍຊິໄດ້ໄປຜູ້ດຽວເທົ່ານັ້ນແຫຼະສະບາດນີ້. ບ່າວຊຽງກໍວ່າບໍ່ໄດ້ເມືອຄືກັນ ບ່າວຊຽງກໍໄດ້. ກັບອີກຢ່າງງົບຂ້ອຍກໍເບິດແລ້ວເດ້. ເອົ້າ ເບິດກໍນຳກັນແລ້ວ. ກໍມອບໃຫ້ເຈົ້າແລ້ວເດ້ ເນາະ. ໂອ້ຍ ເຮັດຈັ່ງໃດ ເນາະ ເບິດແລ້ວເດ້ ກໍເລີຍມອບໝາຍໃຫ້ເບິດເລີຍ. ນັ້ນແຫຼະ ກໍຊິລອງເບິ່ງ ລອງເບິ່ງພີ່ນ້ອງເນາະ ກໍຊິພາເພິ່ນໄປ ໜ້າຊິໄປຮອບນີ້ ໜ້າຊິບໍ່ມີຫຍັງດອກ. ໃຄຢູ່ ໄປພຸ້ນມັນສະບາຍຢູ່. ມັນ ເຮົາບໍ່ໄດ້ຊີຣຽສເລື່ອງພາສາເນາະ. ແມ່ນ. ອີກຢ່າງການໄປການມາກໍຊິສະດວກກວ່າຢູ່ພີ້. ພາເພິ່ນໄປຕວດໄປ ຈັກເບິ່ງນະ ຢ້ານບໍ່ໄດ້ຫຼັບໄດ້ນອນດອກ ໄປເບິ່ງ ໄປວິໄສໂລກເບິ່ງ ແລ້ວກໍໃຫ້ເພິ່ນນັດມື້ນັດວັນວ່າຜ່າໄດ້ບໍ່ໄດ້ຈັ່ງໃດ ຈັ່ງເອົານ້ອງເພິ່ນໄປໃໝ່ອີກຫັ້ນນະ. ເພາະວ່າເນາະ ມັນບໍ່ໄດ້ເປັນຕານອນເນາະ. ແມ່ນ ເພາະວ່າຮ່າງກາຍລາວກໍເຫັນຄືດີຂຶ້ນຫຼາຍ. ແມ່ນ ມັນກໍບໍ່ໄດ້ອັນນ່າ ເຈັບອ່ອນໆແອດຄືແຕ່ກີ້ແລ້ວວ່າຊັ້ນ ພີ່ນ້ອງເອີຍ. ບໍ່ໄດ້ເຈັບບໍ່ບັດນີ້? ແມ່ນ ກໍດຶງແຂ້ງດຶງຂາລາວຊີ້ກໍໄດ້ວະ. ແຕ່ວ່າຍ່າງບໍ່ໄດ້. ຍ່າງບໍ່ໄດ້ຊື່ໆ ພີ່ນ້ອງເອີຍ ອັນນະ ກໍຊິປະມານນັ້ນເນາະ ສະແດງວ່າບໍ່ໄປເນາະ ບ່າວບຸນເນາະ. ໂດຍ ຍັງບໍ່ໄດ້ໄປເນາະ. ໄດ້ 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 ດຽວບ່າວຈັນຊິລອງຕິດຕາມເບິ່ງ ພີ່ນ້ອງເອີຍເນາະ. ໄດ້ບໍ່ໄດ້ຈັ່ງໃດ ຕິດຕາມເບິ່ງນຳບ່າວຈັນອີກເດີ ພີ່ນ້ອງເດີ. ເອົາ ໂອ້ຍ ເນາະ ໂອເຄ ພີ່ນ້ອງເອີຍເນາະ ຖືວ່າທາງບ່າວຈັນກະພາປ້າລຸງເນາະ ພາພໍ່ແມ່ພີ່ນ້ອງມາຊ່ວງຄ່ຳອີກຄືເກົ່າ ເພາະວ່ານ້ອງເພິ່ນເນາະ ເລີກວຽກເລີກງານກະຄ່ຳແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ທີມງານພວກເຮົາລໍກັນຖ່າຍອີກ ພີ່ນ້ອງເອີຍ ກະເລີຍເຮັດໃຫ້ພາບບັນຍາກາດມືດມົວເນາະ. ຂໍໂທດຂໍອະໄພເດີພີ່ນ້ອງ ເມື່ອກີ້ນີ້ກະເປັນພາບທີ່ສົນທະນາກັບບ່າວບຸນບ້ານປ່າເພິ່ນເນາະ ເພາະວ່າທາງບ່າວບຸນບ້ານປ່າເພິ່ນມອບໝາຍທາງບ່າວຈັນຮັບຊ່ວງຕໍ່ໃນເຂດຮັກສານ້ອງນ້ຳເຜິ້ງວ່າຊັ້ນຊະ ພີ່ນ້ອງເອີຍເນາະ. ແຕ່ກ່ອນອື່ນທາງບ່າວຈັນກະຊິມາລ່ຳລາເນາະ ຫຼືວ່າຊິມາຊີ້ແຈງບອກນ້ອງເພິ່ນກ່ອນ ພີ່ນ້ອງ ເພາະວ່າການຊື້ທີ່ຊື້ດິນນີ້ຄືຊິຍັງບໍ່ທັນໄດ້ຊື້ເນາະ ເພາະວ່າຕ້ອງຊະລໍລໍຖ້າກາລະເວລາກ່ອນວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຂໍໂທດຂໍອະໄພເດີເນາະ. ເນາະ ຂຶ້ນເທິງເຮືອນນີ້ເດີ ທາງນີ້ ຜູ້ໃດ ຢູ່ຢູ່ບໍ່ເນາະ ເນາະ ຄືສະໝ້ອຍສະໝີ່ຢູ່ແທ້ນີ້. ເອີຍ ຢູ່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 ຊັ້ນ ພີ່ນ້ອງເອີຍເນາະ. ເພິ່ນເປີດອັນນ່າ ແຟນເພິ່ນໃຫ້ອີກ ພີ່ນ້ອງເອີຍ ເຢັນຈ້ອຍໆ ອັນນີ້ເນາະ. ຢູ່ກັບຄູ່ໃຈ ຄູ່ໃຈອີກແລ້ວເນາະ. ໂອ້ໂຈ ລົມ ລົມ ມັນລົມ ເນາະ. ເອົາ ສະບາຍດີສອງແມ່ລູກ ມື້ນີ້ພີ່ນ້ອງ. ສະບາຍດີ. ເອົາໃຫ້ອັນເປົ່າໃສ່ນ້ອງໆເພິ່ນກໍພໍແລ້ວເນາະ ບ່າວຈັນຄົນຂີ້ໜາວພີ່ນ້ອງເອີຍ. ອັນໃສ່ໄມແດ່ເນາະ. ອັນນີ້ບໍ່ແມ່ເຈົ້າ? ໂດຍ. ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ເຫັນຈັກເທື່ອເນາະ. ໂດຍ. ບໍ່ຄ່ອຍໄດ້ຢູ່ເຮືອນເນາະແມ່ເນາະ. ໂອ້ຍ ຮູ້ແລ້ວບາດນີ້ພີ່ນ້ອງເອີຍ ນ້ອງປັອບປີ້ເພິ່ນງາມໄດ້ໃຜເນາະ ງາມໄດ້ແມ່ນີ້ເອງ ອັນນີ້ພີ່ນ້ອງເອີຍເນາະ ອັນດຽວກັນໂລດກັບແມ່ເນາະ. ແຕ່ວ່າແມ່ຄືຜິວຄ້ຳໆ ດຳໆ ແຕ່ລູກຄືຜິວຂາວເນາະ ໄປສີດກູຕ້າມາບໍ່ ຫຼືວ່າຈັ່ງໃດ? ອັນນັ້ນເດ ແບບແມ່ຂ້ອຍບໍ່ຢາກອົບ. ບໍ່ຢາກໃສ່ເສື້ອແຂນຍາວ. ໂດຍ ແມ່ຂ້ອຍບໍ່ມັກ ແຕ່ຂ້ອຍຄັນໄປສວນນີ້ ປິດ ເຫັນແຕ່ຕາ. ໂອ້ ກໍເລີຍຂາວ. ໂດຍ. ພີ່ນ້ອງເນາະ ເອົາ ທຳຄວາມຮູ້ຈັກກັນກ່ອນ. ຕັ້ງແຕ່ມາສຳພາດນ້ອງເພິ່ນ ຍັງບໍ່ເຄີຍໄດ້ຮູ້ຊື່ສຽງຂອງຜູ້ເປັນແມ່ສ່ຳໃດນີ້ເນາະ. ຂໍໂທດເດີແມ່ ອັນແມ່ຊື່ຫຍັງເນາະ? ແມ່ນາງຄຳ. ອັນຊື່ລາວເອງຫັ້ນນະ. ຄຳ. ຊື່ອັນກຳ. ໂອ້ ມີນາມສະກຸນບໍ່ແມ່? ມີຕໍ່ໄປອີກບໍ່? ກຳຫຍັງ? ກຳປັ້ນ ກຳອັນນະ ກົບ ກຳຂຽດ. ບໍ່ແມ່ນ ບໍ່ມີແລ້ວ. ມີແຕ່ກຳຢ່າງດຽວ. ໂອ້ ກຳໄລ ແມ່ກຳໄລເດີ ບາດນີ້ເດີ. ເອົາບໍ່ຊື່ໆ ມັນກຳຊື່ໆ ມັນບໍ່ມີຄວາມໝາຍເດ້ເນາະ. ກຳ ຈັກຊິເປັນກຳຫຍັງ ກຳເງິນ ກຳໄລເນາະ. ເອົາກຳໄລເນາະ ມັນຈັ່ງໄດ້ກຳໄລເນາະ. ຊື່ແມ່ກຳເນາະ. ໂດຍ. ຊື່ແມ່ນາງປົງ. ຊື່ຂອງນ້ອງເພິ່ນແມ່ນບໍ່? ປົງລົງ ປົງລົງ. ເປັນຫຍັງຄືຊື່ນ້ອງເພິ່ນຊື່ປົງ? ຊື່ປ້ອງ. ປ້ອງ. ເປັນຫຍັງຄືຊື່ປ້ອງ? ຊື່ປ້ອງ. ແບບມີຄວາມໝາຍວ່າ ພາສາຊຸມເຈົ້າໝາຍແປວ່າຫຍັງ? ເພິ່ງ. ຮະ? ເພິ່ງພາ ເພິ່ງພາຄົນອື່ນຈັ່ງຊີ້ບໍ່? ໂອ້ ແບບເພິ່ງພາອາໄສ. ໂດຍ ມັນຊິເປັນຄວາມໝາຍແບບນີ້ແຫຼະ. ເພິ່ງພາທາງພີ່ນ້ອງຈັ່ງຊີ້. ອັນນີ້ກໍຊິເປັນເພິ່ງ ຊິແມ່ນຖືກຕ້ອງແລ້ວຊັ້ນນີ້ ພີ່ນ້ອງເອີຍເນາະ. ໂດຍ. ເພາະວ່າເພິ່ງພາທາງແມ່ຮັກເນາະ. ໂດຍ. ແມ່ໃຈດີຈາກຝັ່ງໄທແດ່ ຝັ່ງຕ່າງປະເທດແດ່. ໂດຍ. ເນາະ ທາງອ້າຍທາງເອື້ອຍໃຈດີ ອ້ ໜ້າຊິຕັ້ງຊື່ຖືກແລ້ວສະບາດນີ້ເນາະ. ໂດຍ ພີ່ນ້ອງ ຈັກປີແລ້ວອັນນີ້ແມ່? 45. 45 ນີ້ກໍເອີ້ນເອື້ອຍໄດ້ຊະນີ້ພີ່ນ້ອງເນາະ. ບ່າວຈັນກໍ 34 35 ຂໍອະນຸຍາດເອີ້ນເອື້ອຍໄດ້ຊະເດີ. ໂດຍ ພີ່ນ້ອງເອີຍເນາະ. ມີໂອກາດໄດ້ພົບໄດ້ພໍ້ກັນມື້ນີ້ພີ່ນ້ອງເອີຍເນາະ. ກະແມ່ຮູ້ແລ້ວບໍ່ເນາະວ່າກຳລັງຊິມີທີ່ມີດິນເປັນຂອງຕົວເອງໄດ້ນີ້ເນາະ? ຮູ້ແລ້ວບໍ່? ມີຄົນມາບອກແລ້ວບໍ່? ຮູ້. ຮູ້ແລ້ວເນາະ. ໂດຍ. ເນາະ ມື້ນີ້ກະທາງບ່າວຈັນມາແຈ້ງຍອດສົມທົບຂອງບ່າວຈັນໃຫ້ແມ່ທັງນ້ອງປັອບຮູ້ແລ້ວກັນເນາະ. ເພາະວ່າມື້ເຊົ້ານີ້ ໂດຍ ພີ່ນ້ອງເອີຍ ກະໄດ້ແຕ່ແຈ້ງນ້ອງເພິ່ນໄປ. ໂດຍ. ກະຊິແບບຢ້ານໆກົວໆແດ່ໜ້ອຍໜຶ່ງ ເພາະວ່າຢູ່ໃນຮ້ານເພິ່ນເນາະ ຢ້ານ ໂດຍ ຢ້ານເພິ່ນເວົ້າ ເພາະວ່າເວລາວຽກຂອງນ້ອງເພິ່ນແດ່. ໂດຍ. ກະເລີຍຍາດເວລາເຂົ້າໄປແຈ້ງນ້ອງເພິ່ນໜ້ອຍໜຶ່ງມື້ເຊົ້ານີ້. ມື້ນີ້ກະເລີຍມາຫາແມ່ອີກມື້ນີ້ເນາະ. ໂດຍ. ກະພໍດີທາງນ້ອງເອງເນາະ ຂໍອະນຸຍາດເອີ້ນນ້ອງແລ້ວກັນ. ໂດຍ ໂດຍ. ນ້ອງເອງ ທາງບ່າວຈັນເອງນີ້ ມີທາງແມ່ເນາະ ໃຈດີພີ່ນ້ອງເອີຍເນາະ ເພິ່ນກະເປັນຄົນລາວເຮົານີ້ແຫຼະ. ໂດຍ. ແຕ່ວ່າເພິ່ນໄປຢູ່ປະເທດຝຣັ່ງເສດເນາະ. ໂດຍ. ເຄີຍໄດ້ຍິນບໍ່ຝຣັ່ງເສດ? ເຄີຍໄດ້ຍິນຢູ່ເນາະ. ໂດຍ ເຄີຍໄດ້ຍິນ. ເວົ້າພາສາເພິ່ນເປັນບໍ່? ເວົ້າບໍ່ເປັນ. ເວົ້າບໍ່ເປັນ. ໂດຍ. ຂ້ອຍກໍເວົ້າບໍ່ເປັນຄືກັນພີ່ນ້ອງເອີຍເນາະ. ໂດຍ. ເອີຍເນາະ ເພິ່ນຢູ່ປາຣີພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເຄີຍໄດ້ຍິນແຕ່ຊື່ ເຄີຍໄດ້ເຫັນແຕ່ໃນໂທລະທັດ ບ່າວຈັນກໍໄດ້. ໂດຍ. ເນາະ ມື້ນີ້ເພິ່ນໄດ້ຕິດຕາມຄລິບຂອງຊຸມເຈົ້າ ແລ້ວກະແມ່ເພິ່ນຢາກຊ່ອຍອີກແຮງໜຶ່ງ. ໂດຍ ຂອບໃຈ. ເນາະ ເປັນຍອດ 5 ລ້ານເດີແມ່. ໂດຍ. ເນາະ. ໂດຍ. 5 ລ້ານກີບເນາະ ກະເທົ່າກັບວ່າຕອນນີ້ມີແລ້ວ 15 ລ້ານເນາະ. ໂດຍ. ແຕ່ວ່າພີ່ນ້ອງເນາະ ມື້ນີ້ທາງບ່າວຈັນມານີ້ພີ່ນ້ອງເນາະ ກະຊິມາແຈ້ງທາງອີ່ຫຼ້າເພິ່ນເນາະ. ໂດຍ. ກັບບັນດາແມ່ນີ້. ໂດຍ. ທາງການຊື້ທີ່ຊື້ດິນນີ້ຊິແມ່ນໃຫ້ລໍກ່ອນອີກຈັກໜ່ອຍເນາະ. ໂດຍ. ພີ່ນ້ອງ ມີແຕ່ກະກຽມໃຫ້ ອັນ ກະກຽມຖາມທາງນາຍບົງນາຍບ້ານໄວ້ຖ້າເດີ. ໂດຍ. ເນາະ ວ່າໃຊ້ອີ່ຫຍັງແດ່ ມີຫຍັງແດ່ເນາະ. ເທົ່າທີ່ເຄີຍຊື້ໃຫ້ນີ້ ມັນກະຊິມີໃບຊື້ຂາຍ ອັນນັ້ນນັ້ນມັນກະ ຊຸມເຮົາຕຽມມາໃຫ້ກໍໄດ້ຫັ້ນນະ. ໂດຍ. ຕຽມໃບຊື້ຂາຍໄປມອບກຳມະສິດຫັ້ນ. ໂດຍ. ເຮົາຕຽມເອງກໍໄດ້ເນາະ. ແລ້ວກະຊິມີການ ອັນນ່າ ເສຍເປີເຊັນໃຫ້ທາງນາຍບ້ານນຳ. ໂດຍ. ເນາະ 10 ເປີເຊັນ. ໂດຍ. ກະຊິປະມານ 1 ລ້ານກັບ 5 ແສນ ຊິໄດ້ໃຫ້ນາຍບ້ານຄົນນີ້. ໂດຍ. ເນາະ ກະຢາກບອກວ່າໃຫ້ລໍກ່ອນເນາະ ປະມານ ໂດຍ ອີກຈັກສອງສາມມື້. ໂດຍ. ເພາະວ່າຫຍັງພີ່ນ້ອງ ກໍຄືມື້ອື່ນນີ້ເນາະ ບ່າວຈັນຊິໄດ້ຂໍໂຕກັບບ້ານກ່ອນ. ໂດຍ. ເນາະ ກັບກະບໍ່ແມ່ນວ່າກັບເຮືອນກັບຊານດອກພີ່ນ້ອງເອີຍ ຊິພານ້ອງນ້ຳເຜິ້ງເນາະ ທີ່ເພິ່ນຂາແຂ້ງ ອັນນ່າ ຫົວເຂົ່າແຕກຫັ້ນແຫຼະເນາະ. ໂດຍ. ຍ່າງບໍ່ໄດ້ ພາໄປຮອດປະເທດຫວຽດນາມພຸ້ນ ຫວຽດນາມເພິ່ນກະ ໝໍຫວຽດເພິ່ນກະເອົາບໍ່ໄດ້ເນາະ. ໂດຍ. ແຕ່ທີ່ນີ້ ອັນ ທາງແມ່ໃຈດີເພິ່ນວ່າຢາກໃຫ້ພາໄປຝັ່ງໄທ. ໂດຍ. ກະຊິໄດ້ພານ້ອງເພິ່ນໄປຕວດເບິ່ງຢູ່ຝັ່ງໄທ. ໂດຍ. ເນາະ. ໂດຍ. ກະແມ່ນຊິໄດ້ລໍກ່ອນບາດນີ້. ໂດຍ. ກັບອັນທາງອີກຊ່ອງໜຶ່ງພີ່ນ້ອງເອີຍເນາະ ທີມງານຂອງເຮົານີ້ແຫຼະ ເພິ່ນກະມີຜູ້ໃຫຍ່ຢາກຮ່ວມສົມທົບຄືກັນເນາະ ໂດຍ ໃນການຊື້ດິນນີ້ພີ່ນ້ອງ ແຕ່ວ່າເພິ່ນໃຫ້ລໍປະມານວັນທີ 7 ເພິ່ນກະຊິໂອນເງິນມາສົມທົບນຳ. ໂດຍ. ມັນຈັ່ງພໍເນາະ. ໂດຍ. ຄືຕອນນີ້ຍັງບໍ່ພໍວ່າຊັ້ນຊະ. ໂດຍ. ພໍແຕ່ຊື້ດິນ ແຕ່ວ່າບໍ່ພໍຄ່າໃຫ້ນາຍບ້ານເພິ່ນ. ໂດຍ. ເນາະ. ກະພໍດີພໍດີແຫຼະ ລໍອົດປ່ຽວໄດ້ກິນບານເນາະແມ່ເນາະ. ໂດຍ. ພີ່ນ້ອງເອີຍ ພາລູກມາຢູ່ນີ້ ດຽວຊິຖາມທາງແມ່ເດີບາດນີ້ ມາຢູ່ນີ້ຈັກປີແລ້ວແມ່ ພາລູກສາວມາຢູ່ມົ້ງນີ້? 20. 20 ແລ້ວ. ໂດຍ. ປາດໂທ້ ຕັ້ງແຕ່ພໍ່ນ້ອງເພິ່ນຍັງຢູ່ນຳກັນພຸ້ນແຫຼະເນາະ. ໂດຍ. ຂໍໂທດເດີ ອັນຖາມເຖິງພໍ່ໜ້ອຍໜຶ່ງພີ່ນ້ອງເອີຍ ພໍ່ຊື່ຫຍັງເນາະ ພໍ່ນ້ອງເພິ່ນ? ກຳເມີ. ກຳ ອີຫຍັງເກາະ? ຕະເມີ. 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 ໂດຍ. ອ້າຍຕາເມີເນາະ ຊື່ລາວເນາະ. ໂດຍ. ໂອ້ ເອົາ ຖາມໄດ້ກະເທີນໄດ້ຖາມ ແລ້ວກະຖາມຍ້ອນລົງໄປອີກໜ້ອຍໜຶ່ງແດ່ຊະພີ່ນ້ອງເນາະ. ອັນພໍ່ເພິ່ນເສຍນີ້ ເພິ່ນປ່ວຍເປັນໂລກຫຍັງ? ເປັນໂລກຄືກັບນ້ອງແອນ ທາງຫຼານເນາະ ເປັນໝາກໄຂ່ຫຼັງບໍ? ແບບໂລກອັນເລືອດຈາງນີ້ບໍ? ໂລກອັນມະເຮັງໃນເລືອດນີ້ບໍ? ມັນບວມເບິດກະໂຕນະ ຂ້ອຍກໍບໍ່ຄ່ອຍຮູ້ປານໃດນະ ແບບມັນບວມແລ້ວມັນລົງ ມັນບວມແລ້ວມັນລົງຈັ່ງຊີ້ ແຕ່ມັນບວມຕະຫຼອດ ແລ້ວພໍເຮົາແບບມັນຊິເຈັບຈັ່ງຊີ້ນະ ແບບບາງເທື່ອພໍ່ເຮົາກໍໄຫ້ນຳ ເຄີຍເຫັນຢູ່ ມັນເຈັບແຮງ. ກະໂຕນີ້ບວມ ແຂ້ງຂາໜ້າຕາບິດບວມ. ໂດຍ ແລ້ວມັນກໍແບບ ມັນອັນນັ້ນບໍ ມັນແຂງບໍ ແບບເຂົາເປັນແບບໃດ ແບບວ່າມັນຮອດບໍ? ແບບມັນຈ່ອງຊີ້ບໍ? ແບບວ່າມືຈ່ອງນີ້ຊີ້ ມີແບບນີ້ນຳ. ອໍ ແບບນັ້ນນຳ. ໂດຍ. ອາການບວມນີ້ໜ້າຊິກ່ຽວກັບພວກຕັບເນາະ ເພິ່ນເອີ້ນ ໂດຍ ຕັບແຂງ. ໂດຍ. ມະເຮັງຕັບ. ໂດຍ. ໃນການບວມ ເພາະວ່າຮ່າງກາຍເຮົາມັນບໍ່ຊັກນຳນ້ຳເດ້. ໂດຍ. ບໍ່ຊັກນຳນ້ຳ ແລ້ວກໍມັນຊິເຮັດໃຫ້ນ້ຳນະ ມັນຕົກຄ້າງຢູ່ໃນກະໂຕເຮົານະ ມັນບວມບາດນີ້. ໂດຍ. ນະ ຕາມທີ່ເຄີຍວ່າ ບໍ່ໄດ້ພາເພິ່ນໄປຫາໝໍບໍ່ຊັ້ນເນາະ? ບໍ່ໄດ້ພາໄປ ເພາະວ່າເຮົາບໍ່ມີເງິນແດ່. ກໍແບບຕົ້ມຫືດຕົ້ມຢາກິນເນາະ. ໂດຍ. ມີແຕ່ພາມື້ທີ່ເພິ່ນເສຍຫັ້ນແຫຼະ ແບບເພິ່ນແບບ ຕອນນັ້ນຫັ້ນແບບກໍບໍ່ຮູ້ຄືກັນ ແບບພໍໄປອັນນັ້ນ ໄປເຮືອນຍາດຕິພີ່ນ້ອງ ແລ້ວບັດນີ້ແບບພໍ່ເຮົາກໍແບບມັນໄຂ້ແດ່ໜ້ອຍໜຶ່ງ ແລ້ວແບບມັນເກືອບຊິຫາຍແລ້ວ. ແລ້ວບັດນີ້ໄປເຮືອນພີ່ນ້ອງຢູ່ຝັ່ງພຸ້ນ ແລ້ວແບບນີ້ເຈັບຕາມທາງ ບໍ່ຮອດເຮືອນພີ່ນ້ອງຫັ້ນແບບເຈັບແຮງ ແລ້ວບັດນີ້ເຂົາພາໄປໂຮງໝໍເຊໂປນ. ແລ້ວບັດນີ້ຫັ້ນ ຄືນຫັ້ນລະແບບພໍ່ເຮົາກໍເຈັບເບິດຄືນເລີຍ ແບບ ກໍຕອນດຶກພຸ້ນແຫຼະ ແບບປະມານ 1 ໂມງບໍ ເຂົາກໍແຈ້ງມາວ່າພໍ່ເຮົາໄຄແນ່ ແບບໄຄຂຶ້ນແລ້ວ. ອໍ ຖືວ່າດີຂຶ້ນແລ້ວ. ແລ້ວບັດນີ້ຫັ້ນກະ ຈຸມຂ້ອຍກໍຢູ່ເຮືອນກໍສະບາຍໃຈແດ່ໜ້ອຍໜຶ່ງ ຢາກໄປຫາພໍ່ນຳແດ່ ແຕ່ເຮົາບໍ່ມີລົດ. ແລ້ວບັດນີ້ລະ ຕື່ນເຊົ້າມາ ແລ້ວບັດນີ້ພໍ່ເຮົາກໍແບບວ່າຍັງຄືເກົ່າ ແບບຂ້ອຍກໍບໍ່ຮູ້ຄືກັນ. ແລ້ວບັດນີ້ແມ່ຂ້ອຍລະໃຫ້ຂ້ອຍໄປຂຸດຈິລໍບໍ ຂ້ອຍກໍໄປຂຸດຈິລໍຢູ່ແຖວນ້ຳເຊ. ຂຸດໄປແລ້ວກໍໄດ້ຢູ່ ໄດ້ແລ້ວ ໄດ້ພໍສົມຄວນລະ ຕອນ 11 ໂມງບໍ. ແລ້ວໝູ່ໄປເອົາ 11 ໂມງ ຫຼືວ່າ 1 ໂມງປະມານ ໝູ່ໄປເອົາ ແລ້ວໄປເອົາແລ້ວເຂົາບອກວ່າ ເມືອເດີ ພໍ່ໂຕເສຍແລ້ວ. ໂອ້ ພີ່ນ້ອງ ກໍປະມານນີ້ ແບບອັນ ບໍ່ຄ່ອຍໄດ້ເບິ່ງພໍ່ປານໃດ ເພາະວ່າບໍ່ມີລົດລາງໄປຫາເນາະ. ໂດຍ ເພາະວ່າພໍ່ເຮົາແຕ່ແບບໄປເຮືອນຍາດຕິພີ່ນ້ອງຈັ່ງຊີ້ນະ ແບບພໍ່ເຮົາກໍແບບວ່າດີຂຶ້ນແລ້ວ ຖືວ່າດີສຸດແລ້ວ. ຄິດວ່າພໍ່ເຮົາກໍໄຄແລ້ວ ເພາະວ່າພາທາງແມ່ ແບບຍ່າເຮົານີ້ໄປເຮືອນຍາດຕິພີ່ນ້ອງເດ້. ແລ້ວມາເຈັບກາງທາງ ຮອດເຮືອນພີ່ນ້ອງ ແລ້ວທີນີ້ແຫຼະກໍເຈັບ ເຈັບອີກ ເຈັບອີກ ແລ້ວເພິ່ນພາໄປໂຮງໝໍ. ແລ້ວພາໄປໂຮງໝໍ ພໍດຶກ ເຂົາກໍບອກວ່າເຊົາແດ່ໜ້ອຍໜຶ່ງ ມັນກໍດີຂຶ້ນແລ້ວໜ້ອຍໜຶ່ງ ຈຸມຂ້ອຍກໍສະບາຍໃຈແດ່. ອັນໃຜອັນພາໄປ ອັນເປັນອັນຍາດພີ່ນ້ອງທາງພໍ່ບໍ່? ໂດຍ ຍາດພີ່ນ້ອງທາງຝັ່ງພໍ່ ເປັນປ້າເປັນລຸງເພິ່ນນັ້ນແຫຼະເນາະ. ໂດຍ. ພີ່ນ້ອງເອີຍ ເນາະ ກະນ້ອງເພິ່ນກະສອນເລື່ອງລາວທີ່ເກີດຂຶ້ນກັບຜູ້ເປັນພໍ່ເນາະ. ໂດຍ. ກະຄືເພິ່ນກະຄືຊິອາຍຸອານາມເພິ່ນຖືມາສ່ຳນັ້ນເນາະນ້ອງເນາະ. ໂດຍ. ເພາະວ່າທາງອ້າຍເອງນີ້ກະກຳພ້າພໍ່ຄືກັນພີ່ນ້ອງເອີຍ. ໂດຍ. ບ່າວຈັນກະພໍ່ຫາກະເສຍໄປນີ້ແຫຼະເນາະ ຜົມກະຫາກະປົງນີ້ແຫຼະພີ່ນ້ອງເອີຍ. ໂດຍ. ເນາະ ເພິ່ນກະຍັງໜຸ່ມຍັງນ້ອຍຢູ່ ພໍ່ບ່າວຈັນກະໄດ້ເນາະ ແຕ່ວ່າໃຫ້ເຮົາສະຄິດຊະວ່າເພິ່ນຢູ່ນຳເຮົາໄດ້ສ່ຳນັ້ນເນາະ. ໂດຍ. ເອີຍເນາະ. ໂດຍ. ສູ້ໆຫັ້ນແຫຼະ ທາງຜູ້ທີ່ຢູ່ກະໄດ້ ຜູ້ເປັນ ໂດຍ. ແມ່ນີ້ກະຍັງບໍ່ໄດ້ເອົາລູກເອົາຜົວໃໝ່ເລີຍບໍ່? ບໍ່ເອົາບໍ່? ບໍ່. ເປັນຫຍັງເປັນບໍ່ຢາກເອົາເນາະ? ມັນ ບໍ່ຢາກເອົາ ຢ້ານຜົວຮ້າຍລູກ ຢ້ານເພິ່ນບໍ່ແພງລູກເຕົ້າເຮົາ. ໂດຍ. ເພາະວ່າລູກກໍຫຼາຍຄົນເນາະ. ຈັກຄົນກໍລູກນະ? ຫົກ. ລູກສາວສາມ ລູກຊາຍສາມ. ໂດ ເນາະ ກໍເລີຍຢູ່ນຳລູກນີ້ແຫຼະເນາະ. ຮັກລູກແພງລູກ ຈັ່ງໃດລູກກໍເອົາຜົວມາລ້ຽງ ຈັກວ່າຊິໄປລ້ຽງຜົວໄປຈັກເນາະ. ຄົນທາງນີ້ນີ້ສ່ວນຫຼາຍຊິໄປນຳຜົວເນາະ ແມ່ນບໍ່? ໂດຍ. ແລ້ວກັນ ບາດນີ້ພີ່ນ້ອງເອີຍ ເອົາຜົວມາລ້ຽງແມ່ເດີເນາະ. ໃຫ້ຜົວມາສູ່ເນາະ. ໂດຍ. ສົມມຸດວ່າອັນຜົວມາສູ່ນີ້ ເພິ່ນເອີ້ນຄ່າດອງເທົ່າໃດແມ່? ບໍ່ມີຄ່າດອງ ຖ້າເປັນຄົນແບບເນາະແມ່ເນາະ ເປັນຄົນລາວເທິງນີ້ ແບບເພິ່ນຜົວມາສູ່ກໍຖືວ່າແລ້ວ ມີແຕ່ຈັດແຈງຄົນຢູ່ບ້ານນີ້ ແບບກິນທຳມະດາຈັ່ງຊີ້ນະ. ເອົ້າ ຄຳແບບວ່າ ສົມມຸດວ່າຜົວນັ້ນມາຢູ່ນຳຊຸມເຈົ້າຊີ້ເນາະ ຜູ້ຊາຍມາຢູ່ນຳຊຸມເຈົ້າຊີ້ບໍ່? ໂດຍ. ແລ້ວຈະບໍ່ມີຄ່າດອງແມ່ນບໍ່? ບໍ່ມີຄ່າດອງ. ມີແຕ່ຊື້ອັນຂອງກິນເນາະ. ໂດຍ. ຊື້ໝູ ຊື້ງົວ ຊື້ອັນນັ້ນໃຫ້ຄົນກິນເອະອຸ່ນແຫຼະ ຈ້ຳຮີດຈ້ຳຄອງແຫຼະພໍເນາະ. ໂດຍ. ແບບນັ້ນເນາະ ຖ້າມານີ້ແບບນີ້ພີ່ນ້ອງເອີຍ. ໂດຍ. ເນາະ ໂອ້ ເພິ່ນຄື ສ່ວນຫຼາຍເພິ່ນຄືບໍ່ມາຊັ້ນເນາະ. ຄືຂ້ອຍມາແລ້ວ ຂ້ອຍມັນຈັ່ງບໍ່ໄດ້ເສຍຄ່າດອງເນາະ. ຢ້ານເຂົາບໍ່ຢາກຊັກຜ້າດຶງເຂົ້າມັ້ງ. ຢ້ານມາພີ້ ຢ້ານເມື່ອຍເນາະ. ໂດຍ. ເພາະວ່າມາຢູ່ນຳແມ່ເຖົ້າ ຢ້ານລຳບາກວ່າຊັ້ນຊະ. ໂດຍ. ສ່ວນຫຼາຍກໍຕ້ອງເອົາເມຍມືລ້ຽງແມ່. ແບບເພິ່ນກໍຢາກລ້ຽງແມ່ເພິ່ນນຳແດ່ ເພາະວ່າຮີດຮ້ອງຕາມແບບຄົນແບບລາວເທິງຈັ່ງເຮົາ ຍັງແບບຮີດຮ້ອງແບບຍັງເກົ່າຢູ່ຈັ່ງຊີ້ນະ. ຍັງນັບຖືແບບເກົ່າໆເນາະ. ໂດຍ. ແມ່ນຢູ່ພີ່ນ້ອງເອີຍ ເຫັນບ້ານປາໄລເນາະ ເຫັນບ້ານນ້ອງ ອັນ ນ້ອງອາເຈືອງໄປເອົາເມຍຢູ່ບ້ານປາໄລ. ໂດຍ. ປ້າ ເນາະ ສົມມຸດວ່າແມ່ເຖົ້າມາຫຼິ້ນເຮືອນນີ້ ມາເຮືອນຜົວນີ້ ມາເຮືອນ ເຮັດກິນເຮັດຫຍັງກໍບໍ່ໄດ້ ຜິດເນາະ ໜຶ້ງເຂົ້າກໍບໍ່ໄດ້. ຜິດ ແຕ່ຖ້າເປັນແບບຄົນຄຣິສຕຽນຄືຈຸມເຮົາ ຄືວ່າໄດ້. ແຕ່ຖ້າແບບເຂົາມີຮີດຮອງເຂົາເດ້ ຮີດຮອງເຂົາຈັ່ງຊີ້ກະຖືວ່າບໍ່ໄດ້ ຄືກະຈຸມຂ້ອຍນີ້ ມາກະເຮັດໄດ້ເບິດ. ຄືເຈົ້ານີ້ໄດ້ເບິດເນາະ ຊ່ອຍວຽກຊ່ອຍງານອີ່ຫຍັງໄດ້ເບິດ ເພາະວ່າ ໄດ້ເບິດ ເປັນຄຣິສຕຽນບໍ່ໄດ້ຖືຫຍັງເນາະ. ໂດຍ ບໍ່ໄດ້ຖືຫຍັງ. ພີ່ນ້ອງເອີຍ ເນາະ ກະທາງເລື່ອງລາວກະຖາມໄປນອກແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ ນອກເລື່ອງແດ່ໜ້ອຍໜຶ່ງ ກະເນາະ ຂອບມຸກຂອບໃຈຫຼາຍໆເດີ. ໂດຍ. ເນາະ ມື້ນີ້ກະມາແຈ້ງສ່ຳນີ້ແຫຼະ ພີ່ນ້ອງເອີຍເນາະ ຢາກໃຫ້ອັນນ້ອງປັອບກັບແມ່ໄດ້ຮູ້ໄວ້ເນາະ ວ່າ ໂດຍ ງົບນັ້ນພຽງພໍຢູ່ ພີ່ນ້ອງເອີຍ ແຕ່ວ່າກະຍັງບໍ່ພໍພຽງເນາະ ໂດຍ ກັບເວລາແດ່ ກະໄປທາງນັ້ນກະໄປຊ່ອຍຜູ້ເຈັບເນາະ ອາຈານຊິກັບລົງມື້ອື່ນ ແຕ່ວ່າຄືຊິບໍ່ດົນນານ ພີ່ນ້ອງ ປະມານ 3 ມື້ເນາະ ຊິຂຶ້ນມາ ໂດຍ ປະມານວັນທີ 7 ວັນທີ 8 ໂດຍ ນີ້ແຫຼະ ກະມີແຕ່ກະກຽມຕຽມເບິ່ງເນາະ. ໂດຍ. ຕຽມຖ້າ ແລະຄືຊິເປັນຂອງເຈົ້າຫັ້ນແຫຼະ ພີ່ນ້ອງເອີຍ ທີ່ດິນກໍໄດ້ເດີເນາະ. ໂດຍ. ຄືຊິບໍ່ໄດ້ອັນມາຕົວະມາຕົ້ມດອກເນາະ ເຫັນປ້າລຸງເພິ່ນຄອມເມັນມາຫຼາຍໆ ພີ່ນ້ອງເອີຍ ເພິ່ນວ່າ ໂອ້ຍ ເນາະ ຜູ້ທີ່ມາແຈ້ງຮອບກ່ອນນະໄປທາງໃດເດ້ວ່າຊັ້ນເນາະ. ໂດຍ. ມາຕົວະນ້ອງເພິ່ນບໍ່ວ່າຊັ້ນເນາະ. ໂດຍ. ອັນນັ້ນກະມັນເປັນສິດຂອງເພິ່ນເນາະນ້ອງເນາະ. ໂດຍ. ເຮົາບໍ່ຕ້ອງໄປກ້າວກ່າຍ ບໍ່ຕ້ອງໄປເວົ້າເພິ່ນດອກ. ໂດຍ. ເນາະ ມັນເປັນຈຸດປະສົງຂອງເພິ່ນ ເພິ່ນອາດຈະມີຄວາມຈຳເປັນໃນຄອບຄົວເພິ່ນ ເພິ່ນກໍເລີຍຍົກເລີກເນາະ. ໂດຍ. ອາດຈະຍັງບໍ່ພ້ອມໃນການທຳບຸນ ໂດຍ ເພາະວ່າການທຳບຸນນີ້ ເຮົາຕ້ອງບໍ່ຢາກ ບໍ່ໃຫ້ຄອບຄົວເຮົາເດືອດຮ້ອນເນາະ. ໂດຍ. ມັນຈັ່ງຊິໄດ້ບຸນ. ໂດຍ. ບໍ່ແມ່ນວ່າເຮົາອົດກິນເຊົ້າກິນຄ່ຳ ແຕ່ວ່າເຮັດບຸນຕະຫຼອດ ບໍ່ໄດ້ເລີຍ ແບບຊັ້ນກໍໄດ້. ໂດຍ. ເນາະ ເຮົາຕ້ອງອັນນ່າ ເອົາຄອບຄົວເຮົາກ່ອນເນາະ. ໂດຍ. ມີແຕ່ມື້ອື່ນອ້າຍຄືຊິບໍ່ໄດ້ມາຫາເດີ. ໂດຍ. ເນາະ ຊິໄດ້ພາກັນກັບບ້ານກ່ອນມື້ອື່ນເນາະ. ໂດຍ. ພຸ້ນແຫຼະ ປະມານ 3-4 ມື້ເຈີກັນໃໝ່ເດີ. ໂດຍ. ເນາະ ດີໃຈນຳເນາະ ໄດ້ທີ່ ໂດຍ ໄດ້ດິນເປັນຂອງຕົວເອງສະທີບາດນີ້ພີ່ນ້ອງເອີຍເນາະ. ໂດຍ. ແມ່ ບ້ານເຈົ້າບ້ານຫຍັງແຕ່ກີ້ນະ? ຢູ່ ບ້ານສະເບດ. ສະເບດ ເມືອງເຊໂປນຄືເກົ່າບໍ່? ໂດຍ. ອໍ ແລ້ວເຮັດຈັ່ງໃດຈຶ່ງມາເອົາກັບຕູ້ພໍ່ໄດ້? ແບບວ່າມາ ເຈີກັນຈັ່ງຊີ້. ອໍ ແບບພໍ່ນະ ເພິ່ນຢູ່ທາງພີ້ບໍ່ພໍ່ນະ? ພໍ່ຢູ່ບ້ານໂພນໄຮບໍ່ແມ່? ອໍ ຢູ່ທາງພຸ້ນຄືກັນເນາະ. ສະແດງວ່າມາພີ້ນີ້ວ່າຕັ້ງຖິ່ນຖານໃໝ່ເລີຍຊັ້ນເນາະ. ໂດຍ. ຍາດຕິພີ່ນ້ອງຢູ່ພຸ້ນບໍ່ມີບໍ່ແມ່? ມີ. ຍາດຕິພີ່ນ້ອງກໍສ່ວນຫຼາຍຢູ່ຝັ່ງພຸ້ນໝົດ. ດິນດອນຕອນຫຍ້າຢູ່ພຸ້ນບໍ່ມີບໍ່? ມີເນາະແມ່ເນາະ ແຕ່ວ່າແບບເຮົາຍ້າຍແລ້ວ ແບບຍ້າຍດົນແລ້ວ ແບບເພິ່ນກໍເອົາ. ແບບພີ່ນ້ອງເພິ່ນກໍປັນກັນທາງນັ້ນເນາະ. ພີ່ນ້ອງເອີຍເນາະ ຖາມໄຖ່ທີ່ໄປທີ່ມາ ດົນແດ່ມື້ນີ້ເນາະ ມີໂອກາດມາ ໂດຍ ຊິແມ່ນມານຳຫຼັງໝູ່ມື້ນີ້ ພີ່ນ້ອງເອີຍ ຄືຊິບໍ່ມີຄິວເນາະ. ໂດຍ. ພຸ້ນແຫຼະຊັ້ນ ບໍ່ມີຫຍັງມາຕ້ອນຊ້ຳຊ່ວງຄ່ຳ. ໂດຍ. ມີແຕ່ໃຫ້ນ້ອງເພິ່ນອາບນ້ຳອາບທ່າເນາະ. ໂດຍ. ກິນເຂົ້າກິນນ້ຳຊະເດີ. ໂດຍ. ວ່າຈັນໄປກ່ອນບັດນີ້ເນາະ. ໂດຍ. ພໍ້ກັນໃໝ່ ມີແຕ່ຄຳນັ້ນກໍຝາກຂອບອົກຂອບໃຈແມ່ວັນ ສຸລິເພັດເດີ. ໂດຍ. ຊື່ເພິ່ນເດີ ແມ່ວັນ ໂດຍ ສຸລິເພັດ ຢູ່ທາງຝຣັ່ງເສດເນາະ. ໂດຍ. ຂອບຄຸນຂອບໃຈທາງແມ່ວັນ ສຸລິເພັດ ສຸລິເພັດເດີ ທີ່ຊື້ດິນແບບ ທີ່ຝາກເງິນມາໃຫ້ນ້ອງ ພໍໄດ້ຊື້ດິນດອນຕອນຫຍ້າ ກໍຂອບໃຈເອື້ອຍເພິ່ນຫຼາຍໆເດີ. ຂໍໃຫ້ເອື້ອຍເຂົາໄປໃສມາໃສ ກໍຂໍໃຫ້ເດີນທາງປອດໄພ ຂໍໃຫ້ຢູ່ດີມີແຮງ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາເດີ ຂໍໃຫ້ພະເຈົ້າອວຍພອນ. ໂດຍເນາະ ສາທຸ ພີ່ນ້ອງແທນນຳແມ່ເພິ່ນເນາະ. ເອົາແມ່ ອັນຂອບໃຈແມ່ເພິ່ນແດ່ເນາະ. ແມ່ຂ້ອຍເວົ້າບໍ່ເປັນ. ເວົ້າພາສາເຈົ້າກໍໄດ້ ອວຍພອນແບບວ່າເປັນພາສາເຈົ້າກໍໄດ້ເນາະ ແບບໃຫ້ຢູ່ດີມີແຮງເດີ ຢູ່ດີມີແຮງເດີລູກເອີຍ. ເນາະ ໄດ້ສ່ຳນີ້ແຫຼະເນາະ. ໂດຍ. ກະໂອເຄ ສັ້ນໆແຕ່ຈິງໃຈ ພີ່ນ້ອງເອີຍເນາະ ບໍ່ມີການແບບປຸງແຕ່ງ ເພິ່ນກໍໄດ້ ເພາະວ່າມັນສຸດແສນດີໃຈໄດ້ແຫຼະເນາະ ແມ່ເນາະ ສ່ຳນີ້ກະເນາະ. ກະຂອບໃຈອ້າຍນຳເດີ ຂໍໃຫ້ອ້າຍເມືອມື້ອື່ນເດີນທາງປອດໄພ ແບບກໍຂໍໃຫ້ອ້າຍແບບສຸຂະພາບແຂງແຮງເດີ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສົມຄວາມປາດຖະໜາເດີ ຂໍໃຫ້ພະເຈົ້າອວຍພອນ. ໂດຍ ອ້າວ ພີ່ນ້ອງເນາະ ສາທຸ ພີ່ນ້ອງເອີຍ ກະໄປກ່ອນເນາະ. ໂດຍ. ພໍ້ກັນໃໝ່ໂອກາດໜ້າເນາະ. ໄປ ພີ່ນ້ອງເອີຍເນາະ ເມືອປ້າກ່ອນເດີ ບັດນີ້ເດີ. ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນພັກຜ່ອນເນາະ. ນີ້ແຫຼະໝ່ອງອັນນອນຂອງນ້ອງໆເພິ່ນ. ໂອ້ ມືດເນາະ ທາງນອກເນາະ. ໂອ້ ຢ້ານແຕ່ລົມປ່ອງນີ້ເດ້ນີ້ ພີ່ນ້ອງເອີຍ. ໄປຊັ້ນເນາະ ໂອເຄ ມື້ນີ້ກະບ່າວຈັນເນາະ ມາແຈ້ງໃຫ້ແມ່ເພິ່ນໄດ້ຮູ້ເນາະ ວ່າທາງບ່າວຈັນເອງນີ້ມີງົບຢູ່ 5 ລ້ານເດີ ພີ່ນ້ອງເອີຍເນາະ. ກະລ່ຳລໍຈັກໜ່ອຍ ຍັງບໍ່ທັນໄດ້ຊົງໄດ້ຊື້ ພີ່ນ້ອງເອີຍ ກະຕິດຕາມລາຍການເນາະ. ເອົາ ຄລິບນີ້ ມື້ນີ້ທາງບ່າວຈັນຂໍໂຕກ່ອນເດີ ເຈີກັນໃໝ່ເນາະ ໄປ.